ເຈົ້າຊື່ທ້າວສຸລິວອນ ສີວັນຄຳ. ມື້ນີ້ເນາະ ຊິມາແກ້ບົດຝຶກຫັດວິຊາແສງເລຂາເນາະ ໃນການສ້າງແກ້ວໂຮມເນາະ. ເຂົ້າມາເບິ່ງຂໍ້ທີ 1 ກັນເລີຍເນາະ. ເຮົາວາງວັດຖຸຢູ່ແກນຕົ້ນເນາະ ຮູບນ້ອຍກວ່າຈຸດສຸມເນາະ ແລ້ວເຮົາມາ ທຳອິດເນາະ ເຮົາມາສ້າງແກນສຳຮອງມັນເນາະ ຊຶ່ງມາຜ່ານ HC ເນາະ ແລ້ວເຮົາມາສ້າງ A ເນາະ ແມ່ນວັດຖຸເນາະ ແລ້ວຈະເກີດລັດສະໝີແສງຂະໜານກັບແກນສຳຮອງເນາະ ຊິສະທ້ອນ ແລ້ວມັນຊິສະທ້ອນຜ່ານ F ຂີດເນາະ ແລ້ວສ່ວນໄກຍາວຂອງມັນຜ່ານໃສ່ຢູ່ແກນຕົ້ນເນາະ ແມ່ນ A ຂີດເນາະ. ອັນນີ້ແມ່ນແວ່ນກົງລຸມເນາະ ເຮົາມາເບິ່ງ ກໍຄືກັນເນາະ ແມ່ນເຮົາມາສ້າງແກນສຳຮອງກ່ອນເນາະ ຊຶ່ງມັນມາຜ່ານ HC ເນາະ ແລ້ວເຮົາມາເບິ່ງວ່າເຮົາມາສ້າງລັດສະໝີແສງຈາກຈຸດ A ເນາະ ກະທົບໃສ່ໜ້າແວ່ນ ຊຶ່ງມັນຂະໜານກັບແກນສຳຮອງເນາະ ແລ້ວມັນຊິສະທ້ອນກັບເນາະ ແລ້ວຈະເກີດສ່ວນໄກຍາວຂອງມັນຜ່ານແກນຕົ້ນເນາະ ແມ່ນເຮົາໝາຍເປັນ A ຂີດເນາະ ແລ້ວມັນຈະມາຜ່ານ F ຂີດເນາະ ແມ່ນຈຸດສຸມສຳຮອງເນາະ. ອັນນີ້ໃນກໍລະນີແມ່ນແວ່ນກົງສ່ວນເນາະ.